ອັນນີ້ມັນເຂົາເຈົ້າກໍຊິໜ້າຈະ ໂອ້ໂທ້ ເອົ້າ ຍັງຢູ່ນີ້ບໍ່ພີ່ນ້ອງເອີຍ? ນີ້ ຍັງມີຮ່ອງຮອຍ ມີ ອັນນີ້ໜ້າຈະເປັນອາວຸດທີ່ວ່າເອົາໄວ້ຫາກິນເພິ່ນນີ້. ໂອ້ ນີ້ ກາບໝາກປີພີ່ນ້ອງເນາະ ຂອງກິນເຂົາເຈົ້ານີ້ ຍັງໃໝ່ໆໜຶ່ງ. ໜຶ່ງຄົນນີ້ນອນນີ້ ເບິ່ງກອງໄຟໂລດ ສອງຄົນນອນນີ້ ສາມຄົນນອນນັ້ນ ສີ່ຄົນນອນຫັ້ນ. ນະ ກິ່ນຫອມພີ່ນ້ອງ. ນີ້ເຂົາເຈົ້າມັດເດ້ ເຂົາມັດໄວ້ຕາມແບບນີ້ເດ້. ສະໄຕຂອງເຂົາເຈົ້າຈະເປັນມຸງລວງຕັງພີ່ນ້ອງ ນີ້ ນີ້ພີ່ນ້ອງເອີຍ ເປັນສະໝຸນໄພຂອງເຂົາເຈົ້າລະນີ້. ນີ້ ອັນນີ້ໜ້າຈະແມ່ນເຂົາເຈົ້າຈະສ້າງບ້ານໃໝ່ບໍ ນີ້. ອັນນັ້ນບໍ່ຮູ້ວ່າແມ່ນຫຍັງ. ເກົ່າແລ້ວນີ້ ນອນກັນແບບນີ້ພີ່ນ້ອງ ຍ້າຍໄປເລື້ອຍໆຈັ່ງຊີ້ແຫຼະ. ນີ້ພີ່ນ້ອງ ປະມານອັນນີ້ແຫຼະ ຫຼືວ່າເຂົາເຈົ້າຍ້າຍແລ້ວບໍ່ເນາະ? ເຂົາຍ້າຍໄປບ່ອນໃໝ່ແລ້ວນີ້ນະ. ນີ້ ແມ່ນແທ້ພີ່ນ້ອງເອີຍ ໄປ. ສະບາຍດີ ສະບາຍດີທ່ານຜູ້ຊົມເນາະ ສະບາຍດີ FC ຂອງບ່າວບຸນນຳກັນເບິດສູ່ຄົນພີ່ນ້ອງ. ຖືວ່າຄລິບນີ້ກໍເປັນຄລິບທີ່ບ່າວບຸນນຳຈະໄດ້ນຳເອົາວິຖີຊີວິດຂອງພີ່ນ້ອງເຜົ່າຕ້ອງເຫຼືອງໃຫ້ທຸກຄົນໄດ້ເບິ່ງ ຫຼືວ່າຫຼາຍຄົນກໍຈະເອີ້ນວ່າຄົນປ່າເນາະ. ຖືວ່າຕອນນີ້ບ່າວບຸນນຳກໍໄດ້ເດີນທາງມາຮອດໝູ່ບ້ານຂອງເຂົາເຈົ້າແລ້ວ ນີ້ ຢູ່ທາງຫຼັງນີ້ແຫຼະພີ່ນ້ອງເອີຍ. ອັນນີ້ໜ້າຈະເປັນບ້ານ ເປັນຫົວໜ້າເຜົ່າເນາະ. ຖືວ່າການເປັນມາຂອງພີ່ນ້ອງເຜົ່າຕ້ອງເຫຼືອງນີ້ກໍຄື ເຂົາເຈົ້າຈະໃຊ້ໃບຕອງເປັນຫຼັກໃນການສ້າງບ້ານສ້າງເຮືອນເນາະ ແລ້ວກໍເຄື່ອນຍ້າຍໄປເລື້ອຍໆ ຫາຢູ່ຫາກິນຕາມບໍລິເວນໃດທີ່ວ່າມັນໝົດ ແລ້ວກໍເຄື່ອນຍ້າຍໄປເລື້ອຍໆ. ໂອ້ ພີ່ນ້ອງ ຖືວ່າຢູ່ປ່າແມງມີແມງວັນກໍຫຼາຍຈັ່ງຊີ້ແຫຼະ. ຄລິບນີ້ຄລິບດຽວເທົ່ານັ້ນພີ່ນ້ອງ ທີ່ວ່າແປກໃໝ່ທີ່ສຸດເລີຍ. ຖ້າວ່າທຸກຄົນໄດ້ເຫັນແລ້ວກໍຢ່າລືມຝາກໄລຝາກແຊເດີ ເປັນກຳລັງໃຈໃຫ້ບ່າວບຸນນຳກັນຄົນລະໜຶ່ງໄລ ໜຶ່ງແຊ ໜຶ່ງຊັບສະໄຄຣບ໌ເດີ. ທີ່ສຳຄັນຢ່າລືມປຸ່ມກະດິ່ງ ເພື່ອຈະບໍ່ໄດ້ພາດຄລິບໃໝ່ໆທີ່ບ່າວບຸນນຳຈະໄດ້ນຳສະເໜີໃຫ້ທຸກຄົນໄດ້ເບິ່ງເນາະ. ໄປ ມື້ນີ້ເຮົາຈະມາເບິ່ງວ່າບ້ານຂອງເຂົາເຈົ້າແບບໃດ ອີ່ຫຍັງຕ່າງເນາະພີ່ນ້ອງເນາະ ແລ້ວກໍວິຖີຊີວິດເຂົາເຈົ້າໃຊ້ກັນແບບໃດ ຢູ່ກັນແບບໃດເນາະ ແລ້ວກໍຈະມີຄົນຢູ່ບໍ່. ມື້ນີ້ກະບ່າວບຸນນຳກະຫາກໍຮອດໃໝ່ໆ ດຽວໄປເບິ່ງກັນພີ່ນ້ອງ. ເປັນຄົນທີ່ວ່າເປັນມະນຸດເຮົານີ້ແຫຼະ ແຕ່ວ່າເກີດຢູ່ໃນປ່າເລີຍພີ່ນ້ອງເນາະ ອາໄສທີ່ວ່າກິນເຜືອກກິນມັນ ອາໄສທຳມະຊາດທຸກຢ່າງເລີຍພີ່ນ້ອງເນາະ. ໄປຮັບຊົມພາບບັນຍາກາດນຳກັນພີ່ນ້ອງເນາະ. ນີ້ແຫຼະພີ່ນ້ອງເອີຍ ເຂົາເຈົ້າຈະໝູນວຽນມາ. ອັນນີ້ກໍຄືຕົ້ນໝາກໄຟເນາະ ບໍ່ຮູ້ວ່າຝັ່ງໄທເພິ່ນເອີ້ນໝາກໄຟເນາະ ນີ້ ແຕ່ເຂົາເຈົ້າກິນໝົດແລ້ວ ກິນໝົດແລ້ວ. ແລະ ອັນນີ້ເປັນການເຄື່ອນໄຫວຂອງເຂົາເຈົ້ານີ້. ໂອ້ຍ ພີ່ນ້ອງເອີຍ ບໍ່ຄິດວ່າຈະຍັງຫຼົງເຫຼືອຢູ່ໃຫ້ພວກເຮົາໄດ້ເຫັນ. ແຕ່ອັນນີ້ກະມາພົບຢູ່ນີ້ກະ ດຽວເບິ່ງຈັກຄອບຄົວ ດຽວເຮົາໄປເບິ່ງນຳກັນນີ້. ອັນນີ້ກະບໍ່ຮູ້ວ່າເຂົາເຈົ້າເຮັດຫຍັງ. ອັນນີ້ເປັນກໍໄມ້ທີ່ວ່າເຂົາເຈົ້າມາພັນໆກັນນະພີ່ນ້ອງເນາະ. ນີ້ ໃຊ້ດ້ວຍມືເດ້ພີ່ນ້ອງ ນີ້ ໃຊ້ດ້ວຍມື ນີ້. ໄປເບິ່ງກັນ. ເຂດນີ້ກໍຈະເປັນການເຄື່ອນໄຫວອີ່ຫຍັງຕ່າງ ເຫັນບໍ່? ການຊອກຢູ່ຫາກິນບໍ? ຝາກໄລຝາກແຊເດີພີ່ນ້ອງ ເພື່ອໃຫ້ລູກໃຫ້ຫຼານໄດ້ເຫັນນຳກັນ. ນີ້ ອັນນີ້ກໍເປັນຕົ້ນໝາກໄຟ. ນີ້ເຂົາເຈົ້າກິນໝາກມັນໝົດແລ້ວ ບໍ່ມີຄົນຢູ່ພີ່ນ້ອງ ແຕ່ວ່າໃໝ່ໆໜຶ່ງເນາະ. ອັນນີ້ເປັນການເຄື່ອນໄຫວຂອງເຂົາເຈົ້ານີ້ ເຂົາເຈົ້າເອົາຂອງປ່າຂອງດົງອອກໄປແລກເອົາໝາກໝີ່ ເອົາຫຍັງຕ່າງໆຢູ່ນອກນີ້. ອັນນີ້ມັນເຂົາເຈົ້າກໍຊິໜ້າຈະ ໂອ້ໂທ້ ເອົ້າ ຍັງຢູ່ນີ້ບໍ່ພີ່ນ້ອງເອີຍ? ນີ້ ຍັງມີຮ່ອງຮອຍ ມີ ອັນນີ້ໜ້າຈະເປັນອາວຸດທີ່ວ່າເອົາໄວ້ຫາກິນເພິ່ນນີ້. ໂອ້ ນີ້ ອັນນີ້ໜ້າຈະເປັນເຫັດຟືນເນາະ ຟືນໄມ້ຕາຍແລ້ວ. ອັນນີ້ຈະເປັນໂຄມ ນີ້ ອັນນີ້ຈະເປັນກາບໝາກປີພີ່ນ້ອງເນາະ ຂອງກິນເຂົາເຈົ້ານີ້ ຍັງໃໝ່ໆໜຶ່ງ. ເບິ່ງນຳກັນໃຫ້ມັນຄົບຕອນທີ່ວ່າ ຄືວ່າແນວນີ້ພີ່ນ້ອງ ເຜົ່າຕ້ອງເຫຼືອງນີ້ ເຂົາເຈົ້າຈະອາໄສແບບທຳມະຊາດເລີຍເນາະ ເຫັນບໍ່? ອັນນີ້ໝາກມ່ວງເຂົາເຈົ້າກິນ ເຂົາເຈົ້າຖິ້ມໝາກມ່ວງປ່າ ມັນອອກເປັນເບ້ຍ ເປັນເບ້ຍແລ້ວ. ອັນນີ້ຈະເປັນບ່ອນຢູ່ບ່ອນນອນ ຖືວ່າຕອນເຂົາເຈົ້າຢູ່ນີ້ ການຖ່າຍທຳຈະຍາກ. ອັນນີ້ດີແລ້ວທີ່ວ່າເຮົາມາພົບຕອນທີ່ເຂົາເຈົ້າບໍ່ຢູ່. ມາ ເຮົາເບິ່ງນຳກັນເລີຍພີ່ນ້ອງ ຂໍອະນຸຍາດບັດກຳເນາະ. ນີ້ ອັນນີ້ເປັນດັງໄຟ ອັນນີ້ແກງໜໍ່ເດ້ນີ້. ອັນນີ້ບ່ອນນອນນີ້ພີ່ນ້ອງ ບ່ອນນອນ ເອົາໃບຕອງເລີຍ ນອນແບບນີ້ກັນເລີຍ. ນີ້ ອັນນີ້ເປັນໜຶ່ງຄົນນີ້ ນອນນີ້ ເບິ່ງກອງໄຟໂລດ ສອງຄົນນອນນີ້ ສາມຄົນນອນນັ້ນ ສີ່ຄົນນອນຫັ້ນ. ນະ ອັນນີ້ກໍຈະແມ່ນ ນີ້ແຫຼະດັງໄຟນະ. ນີ້ບ່ອນນອນອີ່ຫຍັງ ເຮົາບໍ່ສາມາດໄປນັ້ນໄດ້ເນາະພີ່ນ້ອງເນາະ. ແລ້ວຫົວບ່ອນເຂົາເຈົ້າຈະຂຸດບ່ອນນ້ຳໄຫຼອອກເນາະ. ອັນນີ້ນະແມ່ນຫຍັງນີ້ພີ່ນ້ອງ? ໂອ້ ຜັກ ຜັກເຂົາເຈົ້າພີ່ນ້ອງເອີຍ. ເອົ້າ ສະແດງເຂົາເຈົ້າຍັງຢູ່ນີ້ບໍ່ ຫຼືວ່າຖືກຕອນເຂົາເຈົ້າໄປຫາກິນບໍ່ພີ່ນ້ອງເອີຍເນາະ. ໃນໂຄງສ້າງກໍຈະລຽບງ່າຍ ລຽບງ່າຍແບບນີ້ ໃສ່ໄມ້ໃສ່ແບບນີ້ເລີຍ. ອັນນີ້ແມ່ນອີ່ຫຍັງ? ເຂົາເຈົ້າກໍມີຮີດຄອງປະເພນີເດ້ນີ້ ເປັນດອກໄມ້ປ່າເນາະ ດອກໄມ້ ກິ່ນຫອມພີ່ນ້ອງ. ນີ້ເຂົາເຈົ້າມັດເດ້ ເຂົາມັດໄວ້ຕາມແບບນີ້ເດ້. ແລ້ວອັນນີ້ນີ້ເຂົາເຈົ້າຫຸ້ມປາຍເພື່ອບໍ່ໃຫ້ມັນອີ່ຫຍັງ ບໍ່ໃຫ້ມັນຕາຍບໍເນາະ. ອັນນີ້ບ່ອນຂຸດມັນ ຂຸດເຜືອກຂຸດມັນ. ຖືວ່າເສັ້ນທາງນີ້ຈະມີທາງອອກສອງທາງເດ້ພີ່ນ້ອງ ແຕ່ລະບ້ານເນາະ. ເປັນເສັ້ນທາງທີ່ວ່າໄປທຳທຸລະ ແລ້ວກໍເສັ້ນທາງຫາຢູ່ຫາກິນ ແລ້ວກໍເສັ້ນທາງຜ່ານຂອງການໄປການມາຫຍັງຕ່າງໆ. ນີ້ ຖືວ່າເຂົາເຈົ້າຈະໃຊ້ອັນຄົວກິນນີ້ຈະເປັນ ຄົວອາຫານການກິນນີ້ຈະເປັນໄມ້ໄຜ່ເນາະ ໃຊ້ໄມ້ໄຜ່ປ່າ ໃຊ້ໃນການຕົ້ມນ້ຳ ຫຸງຕົ້ມອາຫານຂອງເຂົາເຈົ້າເນາະ. ນີ້ ອັນນີ້ກໍເປັນບ້ານເກົ່າເຂົາເຈົ້າເດ້ນີ້. ໂອ້ ສະແດງເຂົາເຈົ້າເຄີຍມາເຂດນີ້ ອ້ອມໆວຽນໆເຂດນີ້ດົນແລ້ວເດ້ນີ້. ເວລາເຂົາເຈົ້າບໍ່ຢູ່ແລ້ວ ເຂົາເຈົ້າຈະມ້າງລົງ ແລ້ວກໍຈະຈູດຖິ້ມເນາະ. ອັນນີ້ສະແດງວ່າເຂົາເຈົ້າຍັງຢູ່ ແຕ່ວ່າເຂົາເຈົ້າຍັງໄປຫາກິນເບິ່ງນີ້ນະ. ນີ້ ສະພາບກໍຈະເປັນປະມານນີ້ພີ່ນ້ອງເອີຍ. ອັນນີ້ຄືບ້ານເຜົ່າຕົງເຫຼືອງເນາະ ຫຼືວ່າໝູ່ບ້ານຄົນປ່າ. ໄປເບິ່ງດ້ານຫຼັງບາດນີ້ ໄປເບິ່ງດ້ານຫຼັງເດີ. ໂອ້ ເສຍດາຍເຫັນຕອນເຂົາເຈົ້າຢູ່ເນາະ ຢູ່ແບບລຽບງ່າຍພີ່ນ້ອງເນາະ. ໄປເບິ່ງດ້ານຫຼັງ. ນີ້ ດ້ານຫຼັງກໍຈະເປັນປະມານນີ້ແຫຼະ. ນີ້ ອັນນີ້ທາງໄປອີ່ຫຍັງນີ້ ໄປຫາຢູ່ຫາກິນເຂົາເຈົ້າບໍ? ໂອ້ ນີ້ເຂົາເຈົ້າມ້າງ ເຂົາເຈົ້າຍ້າຍແລ້ວຕິພີ່ນ້ອງເອີຍເນາະ. ນີ້ເປັນແບບນີ້ນີ້ ແຕ່ອັນນີ້ຍັງໃໝ່ໆໜຶ່ງພີ່ນ້ອງເອີຍເນາະ. ສະໄຕຂອງເຂົາເຈົ້າຈະເປັນມຸງລວງຕັງພີ່ນ້ອງ. ນີ້ຄັນມີຜ້າບັດກະກັນຝົນຫຍັງຕ່າງ. ນີ້ພີ່ນ້ອງເອີຍ ນີ້ ອັນນີ້ພີ່ນ້ອງ ໜ້າຈະເປັນສະໝຸນໄພຂອງເຂົາເຈົ້າເນາະ. ນີ້ ຍັງໃໝ່ໆໜຶ່ງ. ອັນນີ້ເທົ່າທີ່ບ່າວບຸນນຳຮູ້ນີ້ກໍຄືຢາປົວໄຂ້ຍຸງ ປົວໄຂ້ຍຸງ. ແລ້ວນີ້ເຂົາເຈົ້າໄປເຮັດຫຍັງກໍບໍ່ຮູ້ເດ້ນີ້ພີ່ນ້ອງ ຄັນເດ້ ເປັນສະໝຸນໄພຂອງເຂົາເຈົ້າລະນີ້. ນີ້ ອັນນັ້ນຈະເປັນເຂົາເຈົ້າຖາງ ແລ້ວກໍມີສັນຍະລັກແບບນັ້ນອີກພີ່ນ້ອງ. ດຽວໄປເບິ່ງເນາະນີ້. ນີ້ ແລ້ວກໍພຸ້ນມີຕື່ມຫຼັງໜຶ່ງ. ນີ້ພີ່ນ້ອງ ນີ້ລຽບງ່າຍແບບນີ້ເດ້ພີ່ນ້ອງເອີຍເນາະ ບ່ອນເຂົາເຈົ້າຢູ່ນະ. ອັນນັ້ນແມ່ນເຄື່ອງນຸ່ງເຂົາເຈົ້າ ນອນແບບນີ້ກັນ. ອັນນີ້ເຄື່ອງນຸ່ງ ອັນນີ້ມີດພ້າເຂົາເຈົ້າເນາະ. ນີ້ບ່ອນດັງໄຟ. ສຽງຫຍັງ? ສຽງຫຍັງ? ຄືວ່າໄດ້ຍິນສຽງ. ເນາະ ພີ່ນ້ອງເນາະ ນີ້ເດີພີ່ນ້ອງ ເປັນບ່ອນນອນຂອງພີ່ນ້ອງເຜົ່າຕ້ອງເຫຼືອງເຮົາ. ມື້ນີ້ມາສຳຫຼວດໃຫ້ທຸກຄົນທຸກທ່ານໄດ້ເຫັນນຳກັນ. ຝາກໄລຝາກແຊເດີ ກວ່າຈະມາເຖິງນີ້ພີ່ນ້ອງເອີຍ. ນີ້ຢູ່ຈອມພູເລີຍ ໃຊ້ເວລາເດີນທາງເຂົ້າມາບໍ່ແມ່ນງ່າຍໆ. ອັນນີ້ເປັນສະໝຸນໄພ ແລ້ວກໍມາເບິ່ງອັນນີ້ ອັນນີ້ໜ້າຈະແມ່ນເຂົາເຈົ້າຈະສ້າງບ້ານໃໝ່ບໍ ນີ້. ອັນນັ້ນເປັນບ່ອນທີ່ວ່າຟັນເອົາໝາກປີມາທຳອາຫານ ນີ້. ແລ້ວອັນນີ້ນີ້ນະພີ່ນ້ອງເອີຍ ບໍ່ຮູ້ວ່າແມ່ນຫຍັງ. ບໍ່ຮູ້ເລີຍເນາະ ເພາະວ່າເຂົາເຈົ້າມາພັນ ຫຼືວ່າເຂົາເຈົ້າເຊື່ອງ ເປັນບ່ອນເຊື່ອງຂອງ ຫຼືພິທີການອີ່ຫຍັງຕ່າງໆບໍ. ພີ່ນ້ອງ ຈະເປັນແບບນີ້ເດ້. ປາໂທ້ ຖືກໃບໄມ້ອັນໜຶ່ງ ຊະນິດໜຶ່ງທີ່ເປັນພິດພີ່ນ້ອງ ເຈັບຂະໜາດເລີຍ. ເບິ່ງເດີ ໃຫ້ທຸກຄົນໄດ້ເບິ່ງ ຫ່ານຊ້າງພີ່ນ້ອງເພິ່ນເອີ້ນນະ. ໃບໄມ້ນີ້ ເຂົ້າມາໃນປ່ານີ້ລະວັງເດ້ ມັນຈະແປດ. ນີ້ເປັນບ້ານທີສອງ. ໂອ້ ອັນນີ້ເກົ່າແລ້ວ ເກົ່າແລ້ວນີ້ ນອນກັນແບບນີ້ພີ່ນ້ອງ ຍ້າຍໄປເລື້ອຍໆຈັ່ງຊີ້ແຫຼະ. ນັ້ນເປັນເຄື່ອງ ກາເຟອີ່ຫຍັງຕ່າງໆ. ນີ້ພີ່ນ້ອງເອີຍ ປະມານອັນນີ້ແຫຼະ ຫຼືວ່າເຂົາເຈົ້າຍ້າຍແລ້ວບໍ່ເນາະ? ເຂົາຍ້າຍໄປບ່ອນໃໝ່ແລ້ວນີ້ນະ. ຄືວ່າໄດ້ຍິນສຽງຢູ່ພຸ້ນພີ່ນ້ອງ. ນີ້ ແມ່ນແທ້ພີ່ນ້ອງເອີຍ. ໄປ ຕິດຕາມ EP ຕໍ່ໄປເດີພີ່ນ້ອງເດີ. ເພາະ EP ນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບໄວ້ສ່ຳນີ້ກ່ອນ. ເຂົາເຈົ້າຕ້ອງຍ້າຍແນ່ນອນເນາະ ຕ້ອງຍ້າຍໄປຢູ່ຫັ້ນແນ່ນອນ. ເຂົາເຈົ້າຂຶ້ນຍ້າຍໄປເລື້ອຍໆພີ່ນ້ອງ. ມື້ນີ້ເຮົາຕ້ອງທັນເນາະ ເຮົາຕ້ອງທັນ EP ຕໍ່ໄປ. ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບສ່ຳນີ້ກ່ອນເດີ. ຝາກໄລຝາກແຊຝາກຕິດຕາມແດ່ເດີ. ທີ່ສຳຄັນຢ່າລືມປຸ່ມກະດິ່ງ ເພື່ອຈະບໍ່ໄດ້ພາດຄລິບໃໝ່ໆທີ່ບ່າວບຸນນຳຈະໄດ້ເອົາລົງໃນຄລິບຕໍ່ໄປເນາະ ຫຼືວ່າແຕ່ລະລາຍການພີ່ນ້ອງເອີຍເນາະ. ຜູ້ໃດທີ່ເຂົ້າມາໃໝ່ກໍຢ່າລືມຕິດຕາມຄົນລະໜຶ່ງ Subscribe ເດີ. ເພາະວ່າກວ່າຈະໄດ້ມາຖ່າຍທຳໃຫ້ທຸກຄົນໄດ້ເບິ່ງ ມັນແທບຈະບໍ່ມີນະພີ່ນ້ອງເອີຍ ເລື່ອງລາວແບບນີ້ນະ. ຍັງເຫຼືອຢູ່ທີ່ນີ້ທີ່ດຽວອີ່ຫຼີພີ່ນ້ອງເນາະ. ໄປ ພໍໄດ້ຍິນສຽງຫັ້ນລະ ນີ້. ນີ້ພີ່ນ້ອງເອີຍ ໄປ ພົບກັນຕອນຕໍ່ໄປພີ່ນ້ອງ. ຝາກໄລຝາກແຊເດີ. ຄລິບນີ້ບ່າວບຸນນຳຂໍອະນຸຍາດກ່າວຄຳວ່າ ສຳບາຍດີ.